ລະບຽງທີສອງ ທິດທາງແຜນວຽກຈຸດສຸມໃນການພັດທະນາເສດຖະກິດສັງຄົມປີ 2026. ແຜນພັດທະນາເສດຖະກິດສັງຄົມແຫ່ງຊາດຈຳປີ 2026 ແມ່ນເປັນປີເລີ່ມຕົ້ນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ທັງເປັນການສືບຕໍ່ປະຕິບັດມະຕິ 04 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ສືບຕໍ່ປະຕິບັດສອງວາລະແຫ່ງຊາດ. ສະນັ້ນ, ໃນປີ 2026 ລັດຖະບານຈະສຸມໃສ່ປະຕິບັດວຽກງານຈຸດສຸມຈຳນວນໜຶ່ງດັ່ງນີ້. ດ້ານເສດຖະກິດ, ໜຶ່ງ ຄຸ້ມຄອງເສດຖະກິດມະຫາພາກໃຫ້ມີສະຖຽນລະພາບ, ໂດຍສຸມໃສ່ສືບຕໍ່ປະຕິບັດມະຕິ 04 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສຸມໃສ່ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ແລະ ຊຸກຍູ້ການເກັບລາຍຮັບໃຫ້ເພີ່ມຂຶ້ນ, ໂດຍການເກັບລາຍຮັບໃຫ້ຄົບຖ້ວນ ແລະ ນຳໃຊ້ເຄື່ອງມືທັນສະໄໝໃນການຄຸ້ມຄອງລາຍຮັບລາຍຈ່າຍ, ປັບປຸງກົນໄກຄຸ້ມຄອງລາຍຈ່າຍໃຫ້ມີປະສິດທິຜົນ, ຕິດພັນກັບນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ. ສອງ ສູ້ຊົນເກັບລາຍຮັບງົບປະມານ 2026 ໃຫ້ໄດ້ບໍ່ຫຼຸດ 20% ຂອງ GDP ຕາມທິດ ສອຈ ໂດຍສຸມໃສ່ສ້າງນະໂຍບາຍຊຸກຍູ້ສົ່ງເສີມໃຫ້ຫົວໜ່ວຍລາຍຮັບໃໝ່ເພີ່ມຂຶ້ນ ແລະ ຍູ້ການຫັນເປັນທັນສະໄໝໃນການຈັດເກັບລາຍຮັບຈາກຖານລາຍຮັບທີ່ມີແລ້ວໃຫ້ຄົບຖ້ວນ ແລະ ແຂງແຮງກວ່າເກົ່າ. ສາມ ແມ່ນສືບຕໍ່ດຳເນີນນະໂຍບາຍປະສົມປະສານ ດ້ວຍການສືບຕໍ່ປະຕິບັດນະໂຍບາຍເຄື່ອງມືດ້ານເງິນຕາໃຫ້ຄົບຖ້ວນ, ສືບຕໍ່ປະເມີນ ແລະ ທົບທວນຄືນອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ, ອັດຕາສ່ວນເງິນແຮຝາກບັງຄັບໃຫ້ມີວິທະຍາສາດ ແລະ ສອດຄ່ອງກັບແຕ່ລະໄລຍະ, ຄວບຄຸມປະລິມານເງິນ M2 ໃຫ້ສົມຄູ່ກັບການຂະຫຍາຍຕົວທາງດ້ານເສດຖະກິດ ແລະ ສອດຄ່ອງກັບນະໂຍບາຍເງິນຕາ. ສີ່ ແມ່ນສືບຕໍ່ປະຕິບັດອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງດັດສົມຂອງລັດ, ເປັນຕົ້ນແມ່ນການປັບປຸງພັດທະນາຕະຫຼາດຊື້ຂາຍເງິນຕາຜ່ານເອເລັກໂທນິກ, ພ້ອມທັງກວດກາທະນາຄານທຸລະກິດທີ່ເຮັດທຸລະກຳຊື້ຂາຍເງິນຕາຕ່າງປະເທດ, ກວດກາການດຳເນີນງານຂອງຕະຫຼາດຊື້ຂາຍຜ່ານເອເລັກໂທນິກ ຕາມລະບຽບການທີ່ກຳນົດໄວ້. ຫ້າ ຄຸ້ມຄອງແຫຼ່ງເງິນຕາຕ່າງປະເທດໃຫ້ເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ, ໂຄສະນາສົ່ງເສີມການນຳໃຊ້ເງິນກີບ ເພື່ອປຸກລະດົມໃຫ້ສັງຄົມຍົກສູງຄຸນຄ່າເງິນກີບ, ນຳໃຊ້ກົນໄກສະກຸນເງິນທ້ອງຖິ່ນໃນການຊຳລະສະສາງສິນຄ້າ ແລະ ບໍລິການຢູ່ ສປປ ລາວ ກັບບັນດາປະເທດອ້ອມຂ້າງ ແລະ ຄູ່ຄ້າ. ຫົກ ປັບປຸງສະພາບແວດລ້ອມການລົງທຶນພາຍໃນຂອງຕ່າງປະເທດໃຫ້ມີຄວາມສະດວກ, ກະທັດຮັດ, ວ່ອງໄວກວ່າເກົ່າ. ເຈັດ ສືບຕໍ່ຊຸກຍູ້ເສດຖະກິດໃຫ້ຂະຫຍາຍຕົວຕາມຂະແໜງເສດຖະກິດປາຍແຫຼມ. ແປດ ແມ່ນສົ່ງເສີມພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງໃຫ້ເຂັ້ມແຂງ ໂດຍການປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ກະຈາຍແຫຼ່ງທຶນ ແລະ ນຳໃຊ້ກອງທຶນຕ່າງໆໃຫ້ມີປະສິດທິຜົນ. ເກົ້າ ແມ່ນສືບຕໍ່ປະຕິບັດ ປັບປຸງລັດວິສາຫະກິດໃຫ້ເຂັ້ມແຂງ ແລະ ສົ່ງເສີມກຸ່ມການຜະລິດຂອງປະຊາຊົນ, ເສດຖະກິດຮ່ວມມືຂອງພາກສ່ວນຕ່າງໆ ແລະ ພັດທະນາເສດຖະກິດດິຈິຕອນໃຫ້ຂະຫຍາຍຕົວດີຂຶ້ນ. 10 ແມ່ນປັບປຸງບັນດາເສັ້ນທາງຄົມມະນາຄົມ ທາງບົກ, ທາງລາງ, ທາງນ້ຳ, ທາງອາກາດ ຕາມແນວທາງເສດຖະກິດຕ່າງໆ. 11 ຍົກລະດັບພື້ນຖານໂຄງລ່າງຄົມມະນາຄົມໃຫ້ໄດ້ມາດຕະຖານສາກົນ, ສາມາດເຊື່ອມໂຍງພາກພື້ນສາກົນ, ຊຸກຍູ້ສົ່ງເສີມການພັດທະນາອຸດສາຫະກຳດິຈິຕອນ, ຄົ້ນຄວ້ານຳໃຊ້ເຕັກໂນໂລຊີລະດັບສູງ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.